ຂ່ມົດແດງ. ບໍ່ແມ່ນນະ. ຮະ? ອັນນັ້ນແມງກົ້ນໂຕ້ນ. ບໍ່ຮູ້. ມື້ຄືນນີ້ກໍຕົ້ມເອົາຢູ່ເດ້. ໂດຍ. ເຮືອນນະຍັງເຕັມໝໍ້ຢູ່ ບໍ່ໄດ້ຂົ້ວ ໂຕຂົ້ວນີ້ກໍມີເນາະ. ເອົ້າ ແລ້ວມັນຍັງຄືແພງແທ້ວະ? ແພງ ມັນຫາຍາກ ອີ່ຫຍັງກໍຫາຍາກເດ້ເນາະ. ໂດຍ ຢູ່ບ້ານເຮົານີ້ຖືວ່າຫຼາຍແຮງເນາະ. ຢູ່ພີ້ຍັງພໍໄດ້ຢູ່ໄດ້ກິນຢູ່ ໂດຍ ເນາະ. ໂດຍ ບາງຢ່າງຢູ່ພຸ້ນອີ່ຫຍັງມັນກໍສູນພັນແດ່ເດ້. ໂດຍ. ກະປອບເພິ່ນຍັງອະນຸລັກໄວ້ເລີຍ. ໂດຍ. ເພິ່ນຍັງບໍ່ ຫິ່ງຫ້ອຍ ເຫັນເຂົາບອກວ່າຊິສູນພັນບໍ? ຮະ? ຫິ່ງຫ້ອຍ. ກະເລີ່ມ ໄປພີ່ນ້ອງເອີຍ ມາກັບພໍ່ຫຼັງໄຟຄືເກົ່າເນາະ. ໂອ້ ຟືນເຮົາເຕັມຢູ່ພີ່ນ້ອງເອີຍ. ຂໍຟືນລາວເມືອອັນໄວ້ໜຶ້ງເຂົ້າຢູ່ເຮືອນຊະບໍ? ໂອ້ຍ ອັນເມື່ອຍນຳທາງເຂົ້ານີ້ ມ້າງໄດ້ບໍ່? ຮະ? ຫຶ? ມັນບໍ່ລົມນີ້ນະ ດຽວນີ້ນະ ມັນນ້ອຍນີ້ເນາະ. ເຮົາຕຸ້ຍໂພດບໍ່? ຖ້າມີເງິນກ່ອນ. ຮະ? ຖ້າມີເງິນກ່ອນ. ມີເງິນກ່ອນຈັ່ງມ້າງບໍ່? ໂດຍ. ໂອ້ຍເນາະ. ສະບາຍດີ. ໂດຍ ໂດຍ. ເອົ້າ ມີກັບຂະໜົມຕົ້ມເນາະ. ໂດຍ ພໍໄດ້ຕອນນອກພີ່ນ້ອງເອີຍ. ເອົາ ດຽວໄມ້ກ່ອນ ດຽວໄມ້ກ່ອນ. ຊິເຮັດຫຍັງເດ້ບາດນີ້ເນາະ? ແກງກົບແກງຂຽດຄືເກົ່າ. ແກງກົບແຫ້ງບໍ່? ໂດຍ. ໂອ້ຍເນາະ ກິນແຕ່ກົບແຫ້ງແທ້ນີ້. ໂອ້ ເຮົາໄດ້ກະຕຸກໃໝ່ເອີຍມື້ນີ້. ໂດຍ. ຮະ? ທາງອ້າຍເພິ່ນຊື້ມາໃຫ້ ອ້າຍຄົນຢູ່ບ້ານນີ້. ໃຜຊື້ນະ? ທາງອ້າຍ ແມ່ຂ້ອຍຝາກເງິນມາໃຫ້ ກະບໍ່ຮູ້ເພິ່ນຄືກັນ ເພິ່ນມາສົ່ງ. ຕຸກເທົ່າໃດຕຸກນ້ອຍນະ? ບໍ່ຮູ້. ອັນນີ້ຄືນ້ຳ ອັນວ່າ ອັນນ້ຳບາດານບໍ່ ຫຼືວ່ານ້ຳຫຍັງ? ໂດຍ ນ້ຳບາດານ. ແຕ່ວ່າຊື້ຕຸກຊື່ ໆ. ໂດຍ. ຊື້ຕຸກນ້ຳຊື່ໆ ພີ່ນ້ອງ ໂດຍ ເນາະ. ພໍໄດ້ສະດວກສະບາຍໄດ້ກິນ. ພໍບໍ່ໄດ້ໄປເອົາບົວໄປຕັກເນາະ. ໂດຍ. ໄປປານໃດລາວຫິ້ວແຕ່ບົວແຕ້ງໆ ແຕ້ງໆ ໄປເນາະ ກັບກະຕຸກອັນໜຶ່ງ. ໂດຍ. ເບິດເທົ່ານີ້ດີບໍ່? ໂດຍ ເບິດເທົ່ານີ້. ຢູ່ເຮືອນໃຫຍ່ເຮົາອ້າຍກະເຮັດລະຫວາ. ມັນບໍ່ມີ. ເວົ້າງ່າຍ ເຮົາເຄີຍໃຊ້ແບບນີ້ແຫຼະ ມັນນັ້ນນະ ພໍໃຊ້ແລ້ວໃຊ້ໄປເນາະ. ໂດຍ. ຫິ້ວຕ້ອງແຕ່ງ ຕ້ອງແຕ່ງໄວ້ເທົ່ານີ້ແລ້ວນີ້. ໂດຍ. ມັນບໍ່ມີ ເຮົາກະຈຳເປັນເນາະ. ໂດຍ ຄຸໂຕນັ້ນແບບມັນກະອັນນັ້ນແຫຼະ ແບບມັນຮົ່ວ. ກໍເລີຍເອົາໄປໃສ່ຢ່າງອື່ນຕໍ່. ໂດຍ ເນາະ ເນາະ ຊິແກງກົບແຫ້ງຄືເກົ່າ. ໂດຍ. ເນາະ ເມນູ ຕຳບັກເຜັດ ເມນູ ຕຳບໍ່ ຫຼືວ່າແກງ? ແກງຄືກັບມື້ວານນີ້. ແກງຄືວານນີ້. ໂດຍ. ໂອ້ ເອົາແບບສູດໃໝ່ບໍ່ໄດ້ບໍ່? ບໍ່ຮູ້ຈັກຊິເຮັດສູດອີ່ຫຍັງ ເພາະວ່າມັນແຫ້ງແລ້ວເດ້. ຫຶ? ມັນແຫ້ງນີ້. ໂດຍ. ມັນແຫ້ງນີ້ມີແຕ່ຕຳ. ຕຳ ເນາະ ກໍໄດ້ບໍ່? ໄດ້ ຕຳແຫ້ງເດ້. ອໍ ບໍ່ມັກກິນ. ບໍ່ມັກເນາະ. ໂດຍ. ມັກ ຄັນແບບມັນຍັງບໍ່ທັນໄດ້ແຫ້ງ ຄັນເຮົາຕຳຈັ່ງຊີ້ໃສ່ກັບມະເຂືອບໍ່ ເຊາະ ມັກ ມັກເນາະ. ໂດຍ. ໂດຍ ເອົາ ພີ່ນ້ອງເອີຍ ໃສ່ຫຼາຍແຊບຫຼາຍ. ໂດຍ. ເນາະ ໃສ່ໜ້ອຍແຊບໜ້ອຍ. ໂດຍ. ໃສ່ຜົງນົວ ໃສ່ອີກ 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 ໃສ່ອີກ. ໂອ້ຍເນາະ ບໍ່ຫຼາຍເດີ. ຮະ? ບໍ່ຫຼາຍບໍ່ນີ້? ໂດຍ. ປາດໂທ້ ຂະໜາດບໍ່ຫຼາຍເດ້ນີ້. ຫຼາຍເນາະ ຈັກຊິສ່ຳໃດ. ຖືວ່າຈຸກເຕີບເດ້ນີ້. ແຕ່ວ່າແປ້ງນົວເພິ່ນນີ້ມັກກິນແຕ່ແປ້ງນົວຫວຽດເນາະ. ໂດຍ. ຖົງເທົ່າໃດກໍແປ້ງນົວຫວຽດນີ້? ຫຶ? ຖົງໜຶ່ງເທົ່າໃດ? ບໍ່ຮູ້ນະ ແມ່ເປັນຄົນຊື້. ບໍ່? ໂດຍ. ຖ້າແປ້ງນົວໄທນີ້ມັນຊິແພງກວ່າແປ້ງນົວຫວຽດ. ໂດຍ. ເນາະ. ໂດຍ. ແຕ່ວ່າທາງນີ້ນີ້ສ່ວນຫຼາຍເພິ່ນນິຍົມກິນຂອງຫວຽດເນາະ. ຂອງຫວຽດເບິດ. ຂອງຫວຽດເບິດເລີຍ ເພາະວ່າ ໂດຍ ລາຄາເນາະ. ໂດຍ. ເວົ້າເຖິງເລື່ອງລາຄາເລີຍພີ່ນ້ອງເອີຍເນາະ ລາຄາຍ່ອມເຍົາ. ໂດຍ. ເນາະ ແຖມແຖວນີ້ເຂົາຊິເອົາຂອງຫວຽດຕະຫຼອດເດ້ ໄປສົ່ງໄປຂາຍຈັ່ງຊີ້ນະ. ແມ່ນ. ເວລາເຂົາຢາກຊື້ຂາຍກໍມີແຕ່ມາຊື້ຈາກຝັ່ງຫວຽດເບິດ. ແມ່ນ. ກໍເລີຍໄດ້ເປັນຂອງຫວຽດເບິດເລີຍ. ກໍເລີຍກາຍເປັນນິຍົມກິນຂອງຫວຽດເນາະ. ໂດຍ. ກໍເລີຍແບບຂອງໄທຈັ່ງຊີ້ກໍບໍ່ຄ່ອຍຊິຮູ້ປານໃດ. ຂອງໄທນີ້ມັນແພງ. ໂດຍ. ຂະໜາດລົດກໍຄືກັນ. ແມ່ນ. ແຖວນີ້ຫັ້ນ ຄັນບາງເຮືອນແບບຄັນມີລົດໄຖຈັ່ງຊີ້ວ່າຖືວ່າ ໂອ້ ໄດ້ເງິນເດ້. ບໍ່ ໄດ້ເງິນຫຼາຍ. ເຂົາວ່າຊື້ລົດໄທແມ່ນບໍ່? ບໍ່ແມ່ນລົດ ແມ່ນລົດຂອງໄທຈັ່ງຊີ້ນະ ເປັນລົດຫຍັງວະ ຂ້ອຍ ລົດຈັກຈັ່ງຊີ້ ລົດຈັກອີ່ຫຍັງກໍແລ້ວແຕ່ເນາະ. ໂດຍ. ແບບເຮົາຊື້ມືໜຶ່ງເລີຍເນາະ. ໂດຍ. ໂອ້ ມີເງິນເດ້ ເຂົາບອກ. ເປັນຄົນບໍ່ມີເງິນລະຖືວ່າບໍ່ໄດ້ ເພາະວ່າມັນແພງຢູ່ນີ້. ເອີ ກໍແມ່ນ ເພາະວ່າ ຮະ ແມ່ນຫຍັງ ໝາກັດບໍ່? ຍັງ. ເພາະວ່າລົດໄທນີ້ ມືໜຶ່ງນີ້ ເຮົາຊື້ຢູ່ລາວເຮົານີ້ ມັນແພງເດ້. ໂດຍ. ຢ່າງເຊັ່ນ ເອົາ ເນາະ. ໂດຍ. ລົດອັນນີ້ ແບບເຮົາທຳມະດານີ້ ແບບ 100 ນີ້ 10 ນີ້ກໍຍັງ ໂດຍ ຫົກເຈັດໝື່ນໄດ໋. ໂດຍ. ບາງເຮືອນຊື້ລົດແບບໄອແມ່ນບໍ່? ລົດແບບ ໂອ້ ແບບໄອນີ້ ມີເງິນໄດ໋ ເຂົາບອກວ່າເຮືອນຫຼັງນີ້ມີເງິນໄດ໋. ແບບໄອນີ້ກໍ 60,000 ພຸ້ນນະ 60,000 70,000 ພຸ້ນນະເນາະ. ຄຳຜ່ອນນີ້ເກືອບແສນ. ໂດຍ. ຢູ່ໄທມີແຕ່ເທົ່າໃດ 40,000 ໜຶ່ງບໍ່? ແບບໄອ 40,000 ແມ່ນບໍ່? ປະມານ 40,000 ນີ້ແຫຼະເນາະ ຈຳບໍ່ໄດ້ແລ້ວ ບໍ່ໄດ້ຢູ່ໄທເຫິງແລ້ວພີ່ນ້ອງເອີຍ. ແຕ່ວ່າຢູ່ລາວເຮົານີ້ມັນແພງ. ເອົາໝໍ້ໃຫຍ່ເລີຍ. ເອົາໝໍ້ໃຫຍ່ບໍ່ມື້ນີ້? ໂດຍ ເພາະວ່າບໍ່ມີໝໍ້ນ້ອຍ ຍັງບໍ່ທັນໄດ້ລ້າງ. ເອົາ ຄືເກົ່າພີ່ນ້ອງເອີຍ ຂຽດແຫ້ງເນາະ. ໂດຍ. ສຳລັບຂຽດນີ້ ປີ້ງແລ້ວເນາະ. ໂດຍ. ມຸດບໍ່ບັດນີ້? ໂດຍ ມຸດໂຕນ້ອຍໆ. ເອີ ມຸດເດັກນ້ອຍ. ໂດຍ. ເພາະວ່າເຮົາປີ້ງເດ້ ເຮົາປີ້ງແລ້ວມັນ ມຸດມັນໄດ້ກິ່ນຫອມເດ້. ໂດຍ. ເນາະ ມັນຊິເອົາໄປຈື. ນີ້ຄືເມນູຂຽດ ອັນນີ້ຊິໃສ່ແປ້ງນົວຫຼາຍເດ້ພີ່ນ້ອງ. ອັນຂາວໆນີ້ບໍ່ແມ່ນຫຍັງເດ້ ເກືອນີ້ຍັງບໍ່ໄດ້ໃສ່ລະຫວາ? ໃສ່ແລ້ວ. ໃສ່ແລ້ວບໍ່? ເກືອນຳ. ໂດຍ. ຢ່າຕົກໃຈເດີ. ອັນນີ້ຄືຂາວໆນີ້ແປ້ງນົວ. ໂດຍ. ຫຼາຍກວ່າເນາະ ແຕ່ວ່າມັນບໍ່ຄ່ອຍນົວສ່ຳແປ້ງນົວໄທເນາະ. ໂດຍ ທຳມະດາ. ອັນນີ້ມາໂຕະ ອັນນະ ອັນນີ້ມາໂຕະນີ້ມັນຊິ ແມ່ນ ນົວເລິກເນາະ ແຕ່ອັນນີ້ ໂດຍ ນີ້ໃສ່ຫຼາຍຊື່ ໆ. ໃສ່ຫຼາຍແຊບຫຼາຍນັ້ນ. ໃສ່ຫຼາຍແຊບຫຼາຍ ອີ່ຫຼີ ເຫັນເຂົາບອກ. ເຫັນບໍ່? ໂດຍ. ເອີ ຈັ່ງວ່າເນາະ ຄຳຖືກຍີ່ຫໍ້ມັນແຊບກໍແຊບ ໂຕອັນມັນບໍ່ແຊບກໍໃສ່ຫຼາຍກໍບໍ່ແຊບເດ້. ແມ່ນບໍ່? ຜົງນົວນີ້ກະ ເອີ ຢ້ານເຜັດນຳແດ່. ຫຶ? ເຜັດບໍ່? ໂດຍ. ເຜື່ອໄວ້ກ່ອນ. ໂດຍ. ເກົ່າຄືເດີມ. ນ້ຳມາໃສ່. ນ້ຳ ນີ້ນ້ຳ ນ້ຳກະຕຸກຫັ້ນນະເນາະ. ເອີ ເອົາ ສະບາຍ ນ້ຳ ຝາກໍບໍ່ມີເນາະ. ໂດຍ. ຝາອັດນີ້ ລຸ້ນແບບວ່າມາຖອກອ້າໃສ່ໂລດນະ. ບໍ່ໄດ້ມີຝາມີຫຍັງອີກ. ເອົາຫຍັງຫຳ? ເອົາຫຍັງ? ບໍ່ຮູ້ຄືກັນ ຕັ້ງຫຼາຍ. ເອົາຫຍັງໄດ້ຫຍັງເກາະ? ຢາທີ່ເຈັບຫົວ. ອໍ ຢາອັນນີ້ເພິ່ນເອີ້ນແຊ່ນ້ຳຕິ? ໂດຍ. ຢາກັນຊີບໍ່ເພິ່ນເອີ້ນ? ບໍ່ຮູ້ຄືກັນ. ເວລາອັນນັ້ນເຮົາ ນັ້ນເຮົາຊິແຊ່ນ້ຳເດ້ ມັນຊິພົດ ໂດຍ ບ່ອຍໆໆໆຂຶ້ນມາເນາະ. ໂດຍ. ເອົາ ໄປເອົາໃບມະຂາມກ່ອນ. ໃບມະຂາມຄືເກົ່າເນາະ. ໂດຍ. ເອົາໃບມະຂາມອີກພີ່ນ້ອງເອີຍ. ມາແລ້ວ ໃບມະຂາມ. ໃສ່ ກໍເລີ່ມກິນແຕ່ຂຽດພີ່ນ້ອງເອີຍເນາະ. ມີຂຽດກໍກິນແຕ່ຂຽດເນາະ. ໂດຍ. ຄັນບໍ່ມີຂຽດກໍກິນແຕ່ໜໍ່ໄມ້. ກິນແຕ່ໜໍ່ໄມ້. ໂດຍ. ໜໍ່ໄມ້ບໍ່ໄດ້ໄປຫາເນາະ ກິນແຕ່ຂຽດ. ຄັນໄປຫາຂຽດ ກິນແຕ່ຂຽດເນາະ. ໂດຍ. ເອີ ເປັນຊ່ວງເດ້ນີ້ ຊ່ວງກິນໜໍ່ໄມ້ ກິນແຕ່ໜໍ່ໄມ້. ກິນແຕ່ໜໍ່ໄມ້ ກິນຄູ່ມື້. ຄັນບໍ່ມີທັງຂຽດທັງໜໍ່ໄມ້ເດ້ຊະ? ອົດ ຈ້ຳແຈ່ວເອົາ. ຈ້ຳແຈ່ວບໍ່? ໂດຍ. ບາງຄົນບໍ່ຢາກກິນກໍຖືວ່າບໍ່ຕ້ອງກິນ. ເຮົາກິນອີ່ມພໍແລ້ວເນາະ ແບບບໍ່ໄດ້ຊີຣຽສເລື່ອງອາຫານການກິນເນາະ. ໂດຍ. ພໍແຕ່ວ່າເຮົາກິນແລ້ວລະອີ່ມທ້ອງພໍເນາະ. ໂດຍ. ບາງຄົນກໍເອົາເຂົ້າແລ້ວກໍກິນເລີຍ ບໍ່ໄດ້ຈ້ຳແຈ່ວແລ້ວກໍມີ ແລ້ວກໍໄປຫຼິ້ນໃຜຫຼິ້ນມັນ. ແຕ່ ລ້ວກໍໄປເຮັດວຽກ ກິນງ່າຍຢູ່ງ່າຍແບບນີ້ນະ. ໂດຍ. ຖ້າວ່າເຮົາແບບວ່າຍາກໃນອາຫານການກິນແດ່ນີ້ ບໍ່ໂຕ ລຳບາກເລີຍໂຕນີ້ນະ. ໂດຍ. ເຮົາມີແບບວ່າ ມີແບບໃດກິນແບບນັ້ນນີ້ ຖືວ່າ ໂດຍ ແບບສະບາຍໄດ໋. ເຮົາເຄີຍແລ້ວເດ້ ແບບ ເຖິງຊິຢາກຫຼາຍປານໃດກໍຖືວ່າບໍ່ໄດ້ກິນ ແລ້ວມັນກໍເປັນແບບຄືກັບວ່າເຮົາອົດເລີຍຈັ່ງຊີ້ນະ. ກໍເລີຍແບບຄັນມີກໍກິນ ບໍ່ມີກໍຖືວ່າແລ້ວ. ໂດຍ. ແບບເຮົາກໍຮູ້ນຳແດ່ວ່າສະພາບຄອບຄົວເຮົາເປັນແບບໃດ. ເຖິງເວລາເຮົາໄປເຮືອນໝູ່ຈັ່ງຊີ້ ເຮົາເຫັນໝູ່ກິນຂອງແຊບກໍຖືວ່າ ຖ້າໝູ່ເອີ້ນກໍຖືວ່າແບບກິນແລ້ວ ເຮົາກໍໄດ້ແລ້ວຄືກັນ. ເຮົາບໍ່ກ້າກິນບໍ່? ບໍ່ກ້າ. ແບບວ່າອັນເຮົາໄປເຫັນໝູ່ ໂດຍ. ກິນໝູແບບແຊບໆຊະເນາະ ກິນຕົ້ມໄກ່ຫຍັງແບບ ອັນນີ້ແຫຼະ ທັງທີ່ເຮົານີ້ເຮົາຢາກຢູ່ແມ່ນບໍ່? ໂດຍ ແບບເຮົາຊິຫຼີກ ຫຼືເຮົາຊິແບບເຫັນເຂົາກິນເຂົ້າຢູ່ບໍ່ ເຮົາກໍຊິເມືອ ແລ້ວມາຫຼິ້ນໃໝ່ ເຫັນຫຍັງມາຫຼິ້ນກໍຈັ່ງຊີ້ນະ. ກໍແບບບາງມື້ຄັນເຮົາຢູ່ຫັ້ນແລ້ວໝູ່ກິນເຂົ້າກໍຖືວ່າກິນແລ້ວເຮົາບໍ່ຢາກ ທັງທີ່ເຮົານີ້ຢາກຢູ່ແລ້ວ. ໂດຍ. ແຕ່ວ່າເຮົາຕ້ອງປະຕິເສດໄວ້ເນາະ. ໂດຍ. ເພາະວ່າເຮົາບໍ່ກ້າເນາະ. ໂດຍ. ທັງທີ່ເຮົານີ້ຫິວຢາກຢູ່ແລ້ວ. ໂດຍ. ກໍປະຕິເສດນະວ່າ ໂດຍ ກິນແລ້ວເນາະ. ໂດຍ. ເພາະວ່າເຮົາບໍ່ກ້າເດ້. ໂດຍ. ເຮົາອາຍເນາະ ເວົ້າງ່າຍເນາະ. ໂດຍ ອາຍ. ເຮົາອາຍ ເຮົາຕ້ອງປະຕິເສດໄວ້ກ່ອນຫັ້ນນະ. ໂດຍ. ຫຼັກໆ ຕັ້ງແຕ່ອັນນີ້ມານີ້ກໍມີແຕ່ແບບ ຫຼັກໆ ອາຫານພື້ນບ້ານເຮົານີ້ມີແຕ່ພວກໜໍ່ໄມ້ ໜໍ່ມັນນີ້ແຫຼະຕິ? ໜໍ່ໄມ້ ໜໍ່ໄມ້ຊິຖືວ່າກິນເປັນປະຈຳເລີຍ ຖ້າບໍ່ໄດ້ຂຽດຈັ່ງຊີ້ກໍຖືວ່າມີແຕ່ໜໍ່ໄມ້ ນອກຈາກບໍ່ມີໜໍ່ໄມ້ກໍຖືວ່າແລ້ວ ມີແຕ່ແຈ່ວໝາກເຜັດ. ອັນນີ້ຄືຫຼັກໆເລີຍເນາະ. ໂດຍ ບໍ່ແມ່ນໜໍ່ໄມ້ຕົ້ມ ກໍແບບເຮົາຈ້ຳແຈ່ວຈັ່ງຊີ້ ເຮົາຕົ້ມແລ້ວຈ້ຳແຈ່ວ ເຮົາບໍ່ໄດ້ແກງກໍມີ. ໂດຍ. ບາງເທື່ອເຮົາກໍແບບສັບໜໍ່ໄມ້ແຫຼກ ບາງເທື່ອກໍຕຳໜໍ່ໄມ້ ເຮັດຫຼາຍເມນູຈັ່ງຊີ້. ໂດຍ. ແລ້ວບາງເທື່ອກໍຜັກ ຜັກຕາມແບບອອກຕາມສວນ. ໂດຍ ອອກຕາມທຳມະຊາດ. ໂດຍ. ບາງເທື່ອກໍຍອດອັນນັ້ນ ມັນຍອດຫຍັງເນາະ. ຍອດມັນກໍກິນ ແລ້ວກໍປີກ້ວຍນຳ ກິນເບິດ. ມີແຕ່ວ່າຫາກິນແບບພວກຜັກພວກຫຍ້າໄປເນາະ. ໂດຍ ແລ້ວກໍແບບ ຄັນເຮົາຢາກແບບຢາກປາຫຼາຍແຮງຈັ່ງຊີ້ ກໍຖືວ່າເຮົາໄດ້ອອກໄປຫາກິນແບບໄປຊ່ອນປາບໍ ໄດ້ໜ້ອຍພໍກິນ ກໍພໍໄດ້ໃສ່ກັບຜັກ ພໍໄດ້ ກໍ ໂດຍ ແກງແບບວ່າໃສ່ພໍມັນອັນນ່າ ໂດຍ ປະສົມປະສານມີກິ່ນນະເນາະ. ໂດຍ ພໍໄດ້ມີກິ່ນ. ກໍຖືວ່າແລ້ວ. ເນາະ ກໍຖືວ່າຫາກິນແຕ່ຂອງທຳມະຊາດ. ໂດຍ. ພວກອາຫານແບບວ່າເປັນໝູໝາກາໄກ່ນີ້ບໍ່ຄ່ອຍໄດ້ຊື້ປານໃດບໍ? ບໍ່ຄ່ອຍໄດ້ຊື້. ເດືອນໜຶ່ງໄດ້ກິນເທື່ອໜຶ່ງກະຍັງບໍ່ມີ. ໂດຍ. ເພາະວ່າມັນກໍຄືຮູ້ແຫຼະເນາະ ມັນ ໂດຍ. ຫຼັກໆກໍເງິນເນາະ. ໂດຍ ແຕ່ຄືກັບຂ້ອຍນີ້ ຂ້ອຍໄປເຮັດວຽກແລ້ວແບບຫົວໜ້າກິນຫຍັງເຮົາກໍກິນນຳ ກໍພໍໄດ້ກິນຢູ່ ແຕ່ທາງຢູ່ເຮືອນນີ້ ເຮົາຢູ່ ແຕ່ວ່າຜູ້ຢູ່ເຮືອນພີ້ເນາະ. ໂດຍ ຊິບໍ່ໄດ້ກິນເລີຍ ແບບບາງມື້ຫັ້ນແບບຂ້ອຍກະຈົ່ງເອົາໄວ້ໃຫ້ນ້ອງນຳ. ເຮົາຈົ່ງມາແບບໃດນີ້ນະ ເຈົ້າຈົ່ງມາໄວ້ນີ້? ແບບເຂົາແບ່ງແບບເຂົາຕັກໃຫ້ຂ້ອຍຈັ່ງຊີ້ນະ ແລ້ວຂ້ອຍກໍໄປເອົາ ແລ້ວກໍຈົ່ງໃຫ້ນ້ອງກິນນຳ ແລ້ວບາງເທື່ອເວລາແບບຫົວໜ້າບໍ່ໄດ້ເຮັດກິນ ເຮົາໄປຊື້ເຂົ້າຜັດເອົາ ເຮົາກໍກິນແຕ່ເຂົ້າເອົາກໍໄດ້ ໃສ່ແບບໃສ່ຊີ້ນໜ້ອຍໆເອົາກໍໄດ້ ເຮົາລາດນ້ຳມັນກະອີ່ມແລ້ວກໍເອົາເມືອໃຫ້ນ້ອງກິນຕໍ່ອີກ. ເອົາມາໃຫ້ນ້ອງ. ໂດຍ. ອໍ ຕັ້ງແຕ່ເຂົ້າທ່ຽງຫັ້ນບໍ່? ເປັນເຂົ້າທ່ຽງເນາະ. ໂດຍ ເປັນເຂົ້າທ່ຽງ. ອັນຈົ່ງມາໃຫ້ນ້ອງຫັ້ນເນາະ. ໂດຍ. ເພາະວ່າຕອນແລງນີ້ເພິ່ນບໍ່ໄດ້ຊື້ໃຫ້ກິນນະວະ? ບໍ່. ເພິ່ນຊື້ໃຫ້ກິນແຕ່ຕອນທ່ຽງນະວະ? ໂດຍ ຕອນແລງນີ້ແບບຄັນເຮົາຢາກ ແບບເຮົາກໍກິນເຂົ້າກ່ອນເດີເອີຍ ໄປກິນເຂົ້າຢູ່ຄົວກໍໄດ້ ແຕ່ແບບເຮົາກໍເກງໃຈ ຄັນເຮົາຊິເອົາເມືອ. ກໍມີແຕ່ຂອງກິນແຕ່ຕອນທ່ຽງຫັ້ນແຫຼະ ແບບເຮົາກໍປະບ່ອນເຮົາຢູ່ເຮັດວຽກຫັ້ນເລີຍ ກະພໍເຮົາຢາກເມືອເຮົາກໍເອົາໄວ້ເມືອ. ໂດຍ. ຈຸ່ມໄຟກັນ. ເນາະ ຄືຕ້ອງແບ່ງມາໃຫ້ນ້ອງໃຫ້ນຸ່ງກິນນຳເນາະ. ໂດຍ. ສຳລັບໂຕອັນວ່າເຈົ້າເອງນີ້ ເອົາງ່າຍໆ ຄືພໍໄດ້ກິນຢູ່ອາຫານແຊບໆເນາະ. ໂດຍ ພໍໄດ້ກິນ ເພາະວ່າຂ້ອຍໄປເຮັດວຽກ. ເພາະວ່າໄດ້ເຮັດວຽກເດ້ ໄດ້ເຮັດວຽກ ໂດຍ ແລ້ວເພິ່ນຊື້ມາໃຫ້ກິນເນາະ. ໂດຍ. ເພິ່ນໄດ້ກິນໝູໄກ່ຫຍັງ ເຮົາກໍພໍໄດ້ກິນນຳເນາະ. ໂດຍ. ແຕ່ວ່າທາງຄອບຄົວເນາະ ໂດຍ ກໍຄືນ້ອງຄືແມ່ເນາະ. ໂດຍ. ນ້ອງແມ່ ແລ້ວກໍຜູ້ຍັງນ້ອຍເນາະ ນ້ອງຜູ້ຍັງນ້ອຍເນາະ. ໂດຍ. ເວົ້າງ່າຍຍັງບໍ່ຈັກຫາກິນເນາະ. ໂດຍ. ຍັງບໍ່ໄດ້ກິນຂອງທີ່ວ່າ ດີໆແດ່ຫັ້ນນະເນາະ ກິນໝູ ກິນໄກ່ ໂດຍ ກິນຊີ້ນ ກິນຫຍັງຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ແຕ່ບັດນີ້ທາງເຈົ້ານີ້ກິນຂອງແຊບເນາະ ຕ້ອງຄິດເຫັນນ້ອງກັບແມ່ເນາະ. ໂດຍ. ກະຄິດຮອດ ແລ້ວກະຈົ່ງໄວ້ໃຫ້ນ້ອງ ຕັກເຂົ້າຫຼາຍໆ ກະກິນແຕ່ເຂົ້າເອົາ. ໂດຍ. ຫຼັກໆ ຍັງບໍ່ໄດ້ກິນນີ້ ຍັງຫຍັງທີ່ວ່າຍັງບໍ່ໄດ້ພາກັນກິນຈັກເທື່ອໃນເຮືອນນີ້ ຂອງຢູ່ຂອງກິນ? ກະແບບວ່າ ກະບໍ່ຮູ້ຄືກັນ ຍັງບໍ່ໄດ້ເຄີຍເຮັດໃຫ້ນ້ອງນຸ່ງກິນຈັກເທື່ອນະ. ຖ້າເປັນຊີ້ນກະເຄີຍ ແຕ່ວ່າປະມານ 2-3 ເດືອນບໍ່ກິນເທື່ອໜຶ່ງ. ເວົ້າງ່າຍ ຂອງພວກນີ້ນີ້ມັນໃຊ້ເວລາເປັນເດືອນຊີ້ນະເນາະ. ໂດຍ. ເພື່ອຊິໄດ້ກິນເນາະ. ໂດຍ. ແບບສ່ວນຫຼາຍແບບນ້ອງຂ້ອຍເປັນຜູ້ຊາຍ ແບບລາວກໍຊິຊື້ກິນ ແຕ່ຖ້າເປັນເງິນເດືອນຂ້ອຍຈັ່ງຊີ້ກໍພໍໄດ້ຊື້ເຂົ້າ ແຕ່ຖ້າເປັນເງິນນ້ອງ ບາງມື້ນ້ອງມີນ້ອງກໍຊື້ກິນ ເຮົາກໍພໍໄດ້ກິນ. ປານິນກໍຄືກັນ ແຕ່ແບບເຮົາບໍ່ມີເງິນກໍຖືວ່າບໍ່ມີກິນ ເຖິງເຮົາຊິມີເງິນກໍຈົ່ງໄວ້ນຳແມ່ ຈັ່ງຊີ້ເບິດ. ເວົ້າງ່າຍ ພວກຂອງທີ່ວ່າຊື້ນີ້ບໍ່ຄ່ອຍ ດົນໆເນາະ ກະໄດ້ກິນຢູ່ ໂດຍ ແຕ່ບໍ່ແມ່ນວ່າບໍ່ເຄີຍກິນເນາະ ອີ່ຫຍັງກະເນາະ. ໂດຍ. ແຕ່ວ່າດົນໆເນາະ ໃຊ້ເວລາເປັນເດືອນເນາະ. ໂດຍ. ຖ້າເຮົາຊິຊື້ກິນເປັນຊີວິດປະຈຳວັນເລີຍ ມັນກະເງິນບໍ່ມີເນາະ. ໂດຍ. ບໍ່ມີເງິນພີ່ນ້ອງເອີຍເນາະ ຄືແບບວ່າເຮົາຕ້ອງເກັບເງິນໄວ້ຊື້ເຂົ້າຊື້ຫຍັງ. ໂດຍ. ຄືກັນຫັ້ນແຫຼະ ທັງຊຸມລາວບ່າວຄືກັນຫັ້ນແຫຼະ. ໂດຍ. ເນາະ ໃນຄອບຄົວລາວບ່າວຄືກັນຫັ້ນແຫຼະ. ຄົນຢູ່ບ້ານນີ້ແບບເຂົາບອກວ່າ ເປັນຫຍັງຄືບໍ່ຊື້ເສື້ອແບບເສື້ອນັກຮຽນໃຫ້ນ້ອງນຳແດ່ ແບບເຂົາຖາມຂ້ອຍຕະຫຼອດເລີຍຈັ່ງຊີ້ນະ. ຂ້ອຍກໍບອກວ່າຂ້ອຍຊື້ແລ້ວ ແຕ່ວ່າດົນແລ້ວ ແຕ່ແບບວ່າບໍ່ຄ່ອຍໄດ້ຊື້ຫຼາຍ ພໍໄດ້ມີຊຸດໜຶ່ງ ຫຼືວ່າສອງຊຸດກໍພໍແລ້ວ ເພາະວ່າເຮົາບໍ່ມີເງິນ. ຫຼັກໆເລີຍຄືເຮົາບໍ່ມີພໍ່ ຄັນເວລາເຈັບໄຂ້ໄດ້ປ່ວຍຈັ່ງຊີ້ນະ ຄັນແບບເງິນໂຕຫັ້ນເຮົາຊິຊື້ແບບເສື້ອຜ້າໃຫ້ນ້ອງເລື້ອຍ ແບບໃສ່ເລື້ອຍເປື່ອຍຈັ່ງຊີ້ນະ. ເວລາເຈັບໄຂ້ໄດ້ປ່ວຍເດ ເຮົາຊິເອົາເງິນໃສໄປຮັກສາ? ໂດຍ. ເນາະ ເຮົາຊິເອົາເງິນມາແຕ່ໃສໄປຮັກສາ? ຮູ້ຢູ່ວ່າແມ່ເປັນຜູ້ຫຼັກ ແບບເປັນຄົນເສົາຫຼັກໃນຄອບຄົວ ແຕ່ແມ່ເປັນຄົນແບບເຮັດໄຮ່ເຮັດສວນເດ ບໍ່ໄດ້ໄປຮັບຈ້າງຈັ່ງຊີ້ເດ. ມີແຕ່ເຮັດໄຮ່ເຮັດສວນພໍໄດ້. ໂດຍ. ອັນນີ້ຊີ້ເນາະ. ມີແຕ່ເຮົາຜູ້ດຽວ ລະແບບຖ້າເວລາແບບຢາກໄປໂຮງໝໍຈັ່ງຊີ້ເດ ຄັນນ້ອງນຸ່ງບໍ່ໄດ້ເບິ່ງເຮົາ ແບບກະຊິໄປເບິ່ງໃຜ ແບບມີແຕ່ເຮົາຫັ້ນແຫຼະ ມີເງິນແລ້ວກະເກັບໄວ້ ເພື່ອເວລາເຈັບໄຂ້ໄດ້ປ່ວຍກໍພໍໄດ້ພານ້ອງໄປໂຮງໝໍຈັ່ງຊີ້. ໂດຍ. ກໍແບບເຮົາບໍ່ມີພໍ່ເດ. ແມ່ນ ມັນຫຼັກໆນີ້ຜູ້ຫາເງິນນີ້ມີແຕ່ເຈົ້າເນາະ. ແຕ່ວ່າຫາເງິນນີ້ເນາະ ກັບນ້ອງຂ້ອຍນຳ ແຕ່ເພິ່ນກໍມາແດ່ ບໍ່ໄດ້ໄປນຳແດ່. ໂດຍ. ຄືຂວັນຫຼາຍແທ້. ເພາະວ່າແມ່ນີ້ສ່ວນຫຼາຍຢູ່ກັບໄຮ່ກັບສວນ. ໂດຍ. ແມ່ຊິໄປເຮັດວຽກສວນ ເຮັດວຽກຢູ່ເຮືອນເດ້. ເຫັນແມ່ບໍ່ໄດ້ເຮັດກໍຖືວ່າແລ້ວ ໃຜຊິເຮັດ? ໂດຍ. ຂ້ອຍກໍໄປຫາເງິນຈັ່ງຊີ້ນະ. ຂ້ອຍບໍ່ໄດ້ເກັບເງິນແບບນີ້ຖືວ່າບໍ່ໄດ້. ແລ້ວແບບຂ້ອຍກໍແບບກໍເລີຍຢາກເວົ້າ ເພາະວ່າມີຄົນມາຖາມຫຼາຍແຮງ ວ່າຊື້ເສື້ອຜ້າໃຫ້ນ້ອງນຳແດ່. ຂ້ອຍບອກວ່າຊື້ແລ້ວ ແລ້ວບອກໃຫ້ເພິ່ນຮັກສາໄວ້ດີ ນ້ອງຂ້ອຍກໍຮັກສາຢູ່ ແຕ່ວ່າທາງຄູຫັ້ນເພິ່ນບອກວ່າ ແບບໃຫ້ຊື້ໃຫ້ນ້ອງແບບປ່ຽນໃໝ່ເດ້. ແບບເຮົາບໍ່ມີເງິນ ຈັກຊິເຮັດແບບໃດຄືກັນເນາະ. ໂດຍ. ຈັກຄົນອັນເຂົ້າໂຮງຮຽນ? ສາມຄົນ. ສາມຄົນ. ໂດຍ. ມັນຊິມີຂວັນອີກ. ເຂົ້າ ປ.ຫຍັງແດ່ລະ? ປ.3 ປ.4. ອໍ ໄດ້ຮຽນຕອນນີ້ລະສາມຄົນ. ໂດຍ. ຄົນໜຶ່ງ ປ.2 ຄົນໜຶ່ງ ປ.3 ຄົນໜຶ່ງ ປ.4. ຜູ້ຍິງເບິດບໍ່? ຜູ້ຍິງສອງ ຜູ້ຊາຍໜຶ່ງ. ຜູ້ຊາຍຜູ້ນ້ອຍນີ້ບໍ່? ບໍ່ແມ່ນ. ຜູ້ນ້ອຍທັນໄດ້ຮຽນບໍ່? ຍັງບໍ່ທັນໄດ້ຮຽນ. ອໍ ທັນໄດ້ຮຽນຜູ້ນ້ອຍເນາະ. ໂດຍ. ອີກຜູ້ໜຶ່ງເນາະ. ໂດຍ. ຖືວ່າໄດ້ຮຽນສາມຄົນຕອນນີ້ເນາະ. ໂດຍ. ແຕ່ວ່າເຈົ້ານີ້ບໍ່ເຄີຍໄດ້ຮຽນເລີຍ. ໂດຍ. ບໍ່ໄດ້ເຂົ້າຈັກ ປ.ເລີຍເນາະ. ໂດຍ. ບໍ່ໄດ້ຈັກໂຕເລີຍບໍ່ໜັງສື? ຮະ? ໂດຍ. ຄຳວ່າ ອັນວ່າໂທນີ້ກໍແມ່ນມີແຕ່ໂທເອົາຢ່າງດຽວບໍ່? ຄຳແຊັດນີ້ບໍ່ໄດ້ເນາະ? ກັບສົ່ງຂໍ້ຄວາມເນາະ. ໂດຍ. ກໍບໍ່ຮູ້ຄືກັນ ເພາະວ່າບໍ່ເຄີຍແຊັດນຳໃຜ ແລ້ວມີແຕ່ ທີມງານບໍ່ ແບບເຂົາຖາມຈັ່ງຊີ້ ເຂົາເຈົ້າມາຖາມວ່າຢູ່ເຮືອນບໍ່. ໂດຍ. ນອກຈາກນັ້ນກໍມີແຕ່ໝູ່ ເຫັນໝູ່ຊິແຊັດມາກໍມີແຕ່ໂທເລີຍວ່າຢູ່ໃສ ຈັ່ງຊີ້. ໂດຍ ເພາະວ່າເຮົາບໍ່ໄດ້ຮຽນເນາະ. ໂດຍ ຄັນເວລາໝູ່ອັດສຽງກໍມີແຕ່ອັດສຽງໄປ ຄັນຖືວ່າບໍ່ໄດ້ອັດສຽງ ມີຄົນແບບເຂົາທັກມາ ແບບເຂົາພິມເປັນໜັງສືບໍ ກໍຖືວ່າແລ້ວ ກໍແມ່ນບໍ່ໄດ້ເນາະ. ໂດຍ ບາງຄົນເຂົາກໍເບິ່ງ ບາງຄົນກໍບໍ່ໄດ້ເບິ່ງ. ໂດຍ ຄືກັນເນາະ ບ່າວບຸນກໍຍັງໂຊກດີ ຍັງພໍໄດ້ອ່ານໄດ້ຂຽນອອກ. ໂດຍ ເລັກໆນ້ອຍ ໆ. ໂດຍ. ເພາະວ່າຮຽນ ປ.3 ໂດຍ. ຮອດແຄ່ ປ.3 ນະ. ໂດຍ. ປ.3 ແລ້ວກໍອອກຊ່ວງນີ້ແຫຼະນີ້ ຊ່ວງຈັກກະຈັນນີ້ແຫຼະ. ໂດຍ. ອອກຊ່ວງນີ້ເລີຍເນາະ. ໂດຍ. ກໍພໍໄດ້ອັນນ່າ ຖູໆໄຖໆເນາະ. ໂດຍ. ພວກອັນນ່າ ອັນເລກອີ່ຫຍັງນີ້ບໍ່ຄ່ອຍຮູ້ເນາະ ມຶນຕຶບເລີຍ. ໂດຍ. ບວກລົບຄູນຫານ ແບບວ່າໃຊ້ສະໝອງອັນນ່າ ອັນໄຮໄລປຸບປັບນີ້ຍອມ ຍອມເນາະ. ບໍ່ເກັ່ງເລີຍ ບໍ່ໄດ້ເລີຍແຫຼະ ບໍ່ແມ່ນວ່າບໍ່ເກັ່ງເນາະ. ໂດຍ. ເພາະວ່າເຮົາຮຽນບໍ່ເຖິງ. ໂດຍ. ມັນໂງ່ນະ ເວົ້າງ່າຍ. ເອົາເນາະ ບໍ່ເປັນຫຍັງ ນ້ອງນຸ່ງນັກຮຽນກະໂອເຄແຫຼະເນາະ. ໂດຍ ດີໃຈແລ້ວ. ເພາະວ່າເສົາຫຼັກເລີຍແຫຼະ ເຈົ້າເປັນເສົາຫຼັກທາງແທນພໍ່ກໍວ່າໄດ້ແຫຼະເນາະ ເພາະວ່າເຮົາເປັນຜູ້ຫາເງິນຫັ້ນນະ. ໂດຍ. ທາງແມ່ບັດຢູ່ກັບໄຮ່ກັບສວນເນາະ. ໂດຍ. ກ່ອນໜ້າຊິໄປເຮັດອັນຢູ່ກັບຫວຽດອັນນີ້ນີ້ ເຄີຍໄປເຮັດຢູ່ໃສ? ຫຼາຍບ່ອນ ມີແຕ່ຮັບຈ້າງ. ຮະ? ຮ້ານຂາຍເຂົ້າແດ່ ຂາຍເຄື່ອງສຳອາງແດ່ ຂາຍໂທລະສັບແດ່. ແຕ່ວ່າຢູ່ໃນບ້ານດົງນີ້ບໍ່? ໂດຍ ຢູ່ໃນບ້ານດົງເບິດ. ບໍ່ໄດ້ອອກໄປໃສ ເພາະວ່າຊິອອກໄປໄກຢູ່ ແຕ່ແບບວ່າແມ່ເຮົາບອກວ່າບໍ່ຕ້ອງໄປ ແບບຢ້ານບໍ່ຈັກຄືກັນ. ຮ້ານຂາຍເຂົ້າ ຮ້ານຂາຍໂທລະສັບ. ໂດຍ. ຮ້ານຂາຍໂທລະສັບຝັ່ງນັ້ນບໍ່? ເຮົາເຮັດແນວໃດຂາຍໂທລະສັບນີ້? ເຮົາ ກະຂາຍປົກກະຕິ. ຂາຍຊື່ບໍ່? ບໍ່ໄດ້ຕັ້ງ ບໍ່ໄດ້ຫຍັງບໍ່? ເພິ່ນຕັ້ງເອງ ບໍ່ໄດ້ຕັ້ງ ຕັ້ງເອງເບິດ. ມີແຕ່ຂາຍ ແລ້ວກະແນະນຳໃຫ້ເພິ່ນແບບນັ້ນແບບນີ້. ແລ້ວກະຂາຍເຄສ ເຄສໂທລະສັບ ແລ້ວເຮົາກະຖູພື້ນ ຖູພື້ນຈັ່ງຊີ້ ແລ້ວກະເຊັດໂທລະສັບ. ແລ້ວກະເຊັດຕູ້ປະມານນີ້. ໂດຍ ໂດຍ. ຄືຄວັນຫຼາຍແທ້. ຄວັນເນາະ. ໂດຍ. ສຸກແລ້ວບໍ່? ສຸກແລ້ວ. ແກງໄກ່ ບໍ່ແມ່ນແກງໄກ່ ແກງຂຽດ. ໂດຍ ກິນເຂົ້າກ່ອນໜ້ອຍ. ສຸກຮຽບຮ້ອຍເນາະ ຢູ່ໄດ້ກິນໂລດໄດ໋ເນາະ. ອ້າຍບໍ່ກິນບໍ່? ຮະ? ກິນເຂົ້າກ່ອນ. ກິນເນາະ. ໂດຍ. ຊິມນຳຄືເກົ່າຫັ້ນແຫຼະ. ໂດຍ. ເນາະ. ແຕ່ວ່າຊິປີ້ງກ່ອນ. ຮະ? ມີອັນນັ້ນນຳແດ່ ເກັບ. ມີຫຍັງ? ຄືຫຍັງນັ້ນ? ໄຂ່ມົດແດງ? ບໍ່ແມ່ນນະ. ຮະ? ອັນນັ້ນແມງກົ້ນຕົ້ນ. ບໍ່ຮູ້. ມື້ຄືນນີ້ກໍຕົ້ມເອົາຢູ່ເດ້. ໂດຍ. ເຮືອນນະຍັງເຕັມໝໍ້ຢູ່ ບໍ່ໄດ້ຂົ້ວ. ໂຕຂົ້ວນີ້ກໍມີເນາະ. ໂດຍ. ແຕ່ວ່າມັນເນົ່າແລ້ວຈັກໂຕບໍ່ໄດ້ຂົ້ວ. ແນ່ນອນ. ເພາະວ່າແຕ່ຄືນນີ້ເດ້. ໂດຍ. ຫຼາຍດີເດ້ ມັນອອກ ໂດຍ ມື້ຄືນນີ້. ມື້ກ່ອນນັ້ນນະແມງເມົາ ບັດມື້ຄືນນີ້ແມງອັນນີ້ ເພິ່ນເອີ້ນແມງຫຍັງ? ເຂົາເອີ້ນວ່າສະຫຼັງ. ສະຫຼັງ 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 ພີ່ນ້ອງເນາະ. ສະຫຼັງ. ສະຫຼັງ. ໂດຍ. ເອົາເນາະ ເພາະວ່າມື້ຄືນນີ້ນະຝົນຕົກແລ້ວມັນອອກເນາະ. ໂດຍ. ໂດຍ. ເອົາ ກິນເຂົ້າກິນນ້ຳແລ້ວກໍອາບນ້ຳອາບທ່າ. ໂດຍ. ເນາະ ໄປຫຼິ້ນໄປຫົວນຳໝູ່ນຳຄູ່ ຕື່ນເຊົ້າມາກະ ໄປເຮັດວຽກ ບໍ່ມີໝູ່ ຄືເກົ່າ. ຫຶ? ບໍ່ມີໝູ່ມາຫຼິ້ນນຳ ມີແຕ່ນອນ. ບໍ່? ໂດຍ. ນອນ ບໍ່ໄດ້ໄປຫຼິ້ນໃສເລີຍ. ນອນເຮືອນຍ່າຕິດຽວນີ້? ໂດຍ. ກໍຖືວ່າ ເຖິງບໍ່ຊິໄດ້ໄປຫຼິ້ນນຳໝູ່ ກໍຖືວ່າບໍ່ໄດ້ເປັນຫຍັງ ເພາະວ່າເຄີຍແລ້ວຢູ່ຜູ້ດຽວ. ໂດຍ. ຂະໜາດມາຫຼິ້ນນຳໝູ່ກໍຍັງບໍ່ໄດ້ປາກເວົ້ານຳໝູ່. ມີແຕ່ຈັບໂທລະສັບຫຼິ້ນ ສັບໃຜໂທລະສັບມັນ. ໂດຍ. ເອົາ ປີ້ງຂຽດອີກພີ່ນ້ອງເອີຍເນາະ. ໂດຍ. ຍ່າງອີກເພິ່ນວ່າ ຍ່າງຂຽດເນາະ. ເບິ່ງກ່ອນ. ແກງຂຽດແຫ້ງເນາະ. ໂດຍ. ສອງຄ່ຳຄືນທີ່ລາວແກງຂຽດແຫ້ງຄືເກົ່າຄືເດີມເນາະ. ເພີ່ມເຕີມຊິແຊບບໍ່ແຄ່ນັ້ນແຫຼະ ແຕ່ວ່າໃສ່ນີ້ມີແຕ່ແປ້ງນົວກັບເກືອ ໂດຍ ພິກເນາະ. ໂດຍ. ພວກຜັກພວກຫຍັງນີ້ແມ່ນບໍ່ມີໃສ່ເລີຍ. ໂດຍ. ອັນນີ້ຕື່ມຜົງນົວອີກແລ້ວພີ່ນ້ອງເອີຍເນາະ. ເພາະວ່າມັນເຜັດຫຼາຍ. ຜົງນົວນີ້ນະ ມັນບໍ່ແຊບເດ້. ໂດຍ. ບໍ່ໄດ້ໃສ່ປາແດກບໍ່? ບໍ່ໄດ້ໃສ່ ບໍ່ມີ. ບໍ່ມີແມ່ນບໍ່ໄດ້ໃສ່ເນາະ. ໂດຍ. ນ້ຳໜ້ອຍດຽວແທ້ ໃສ່ນ້ຳກ່ອນບໍ່? ຮະ? ມັນເປັນຈັ່ງໃດ? ຄືໃສ່ນ້ຳອີກ? ແບບມັນອັນນັ້ນ ແບບນ້ຳຍັງເຫຼືອແຕ່ໜ້ອຍດຽວ ໃສ່ນ້ຳກ່ອນ. ແລ້ວກໍອຸ່ນໃໝ່. ເອົາ ໃສ່ນ້ຳອີກຄັ້ງໜຶ່ງເພິ່ນວ່າ ເອົາ ເປັນຈັ່ງໃດ? ແລ້ວກະຕຸກໃໝ່ສອງອັນ ຕຸກໜຶ່ງ ຕຸກນ້ອຍ. ໂດຍ. ຕຸກໃຫຍ່ ໂຕນີ້ 5 ລິດບໍ່? ໂຕນີ້ 10 ລິດບໍ່? ບໍ່ຮູ້ນະ ຄືຊິແມ່ນເນາະ. ໂດຍ. ໂດຍ ສະບາຍດີ ສະບາຍດີ. ເອີ ກິນແກງຂຽດເດີ ມາກິນແກງຂຽດເດີ ກິນບໍ່? ໄປແລ້ວ. ເນາະ ແປັບດຽວ 7 ໂມງແລງແລ້ວພີ່ນ້ອງເອີຍ ຫຼືວ່າທຸ່ມໜຶ່ງເນາະ ຕອນນີ້. 7 ໂມງແລ້ວບໍ່? ໂດຍ. ໂອ້ 7 ໂມງລະ ດົນແທ້. ຄືໄວແທ້ ບໍ່ດົນ ໄວ. ໂດຍ ໃຫ້ເຕີມນ້ຳອີກ ນ້ຳບົກບໍ່ກີ້ນີ້ນະ? ໂດຍ. ບົກຄັກບົກແນ່ ໂຕນີ້ໂຕອຸ່ນຄືເກົ່າພີ່ນ້ອງເອີຍເນາະ. ໂດຍ. ມື້ເວັນນີ້ກໍກິນໄດ້ເດ້ ຕົ້ມຂຽດ. ອ້າຍບໍ່? ເອົາ ອ້າຍໄປຫາບໍ່? ຮະ? ອ້າຍໄປຫາເອງບໍ່? ບໍ່ ອັນນັ້ນເຊົ້າ ກໍມີເພິ່ນໄປກ້າງ ຢູ່ເຮືອນຍັງຢູ່. ອ້າວ ຍັງບໍ່ໄດ້ເຮັດກິນຢູ່ເນາະ ລຸງເຮີມວ່າຊິເຮັດ ຍັງບໍ່ໄດ້ເຮັດ. ຂຽດນ້ອຍ ໂຕອ້າຍມັກກິນຢູ່ບໍ່? ກິນ. ແຊບກວ່າຂຽດໃຫຍ່ນີ້ເດ້. ຂຽດນ້ອຍມັນຊິມັນ. ໂດຍ. ແຊບ ຄືກັນ ຂ້ອຍມັກກິນກວ່າຂຽດໃຫຍ່ນີ້ ຂຽດໃຫຍ່ນີ້ຖືວ່າ ແບບຖ້າຫາເຮົາເຫັນຈັ່ງຊີ້ກໍຖືວ່າເອົາ ແຕ່ຖ້າແບບຢາກໄປຫາອີ່ຫຼີ ຫາແຕ່ຂຽດນ້ອຍ. ເອົາໄງ ຖ້າວ່າຊິຕັ້ງໄປຫາກ້ານນີ້ ສ່ວນຫຼາຍເພິ່ນຈະກ້ານຂຽດນ້ອຍເນາະ. ໂດຍ ເພາະວ່າເຮົາມັກກິນຂຽດນ້ອຍເດ້. ເຫັນເພິ່ນໄປກ້ານຫຼາຍເດ້ ຍາມກາງຄືນແຖວນີ້. ອັນນີ້ຄືແມງອີ່ຫຍັງກໍພີ່ນ້ອງ ແມງມັນບໍ່ເພິ່ນເອີ້ນເນາະ? ບໍ່ຮູ້ພາສາອ້າຍເອີ້ນນະ. ໂລລະອີ່ຫຍັງເພິ່ນວ່ານະ 700-800 ພຸ້ນເດ້. ໂອ້ ແພງບໍ່? ເອົາ ຕາມເພິ່ນວ່າເຫັນໃນຄລິບເນາະ ເນາະ. ແມງອັນນີ້ນີ້ໃດ. ໂອ້ ຢູ່ນີ້ຄືໄດ້ຫຼາຍແທ້. ຫຼາຍ ຢູ່ເຮືອນກະເຕັມໝໍ້ອັນນັ້ນນະ. ໂດຍ. ໝໍ້ ຫຼາຍແຮງ ຄືວ່າຫຼາຍສຸດເລີຍ. ຂາວນີ້ເອົາໄວ້ໃສ່ຫວດເລີຍ. ໂດຍ ເພາະວ່າຕິດຢູ່ເຮືອນຍ່າເຮົາ ນ້ອງເຮົາເອົາໄປ. ໂດຍ ນີ້ຄືແມງມັນ. ໂດຍ. ຢູ່ໄທບໍ່ມີບໍ່? ມີ ມີຄືກັນ. ເອົ້າ ແລ້ວມັນຍັງຄືແພງແທ້ວະ? ແພງ ມັນຫາຍາກຢູ່ ອີ່ຫຍັງກໍຫາຍາກເດ້ເນາະ. ໂດຍ ຢູ່ບ້ານເຮົານີ້ຖືວ່າຫຼາຍແຮງເນາະ. ຢູ່ພີ້ຍັງພໍໄດ້ຢູ່ໄດ້ກິນຢູ່ ໂດຍ ເນາະ. ໂດຍ ບາງຢ່າງຢູ່ພຸ້ນອີ່ຫຍັງມັນກໍສູນພັນເດ້. ໂດຍ. ກະປອບເພິ່ນຍັງອະນຸລັກໄວ້ເລີຍ. ໂດຍ. ເພິ່ນຍັງບໍ່ ຫິ່ງຫ້ອຍ ເຫັນເຂົາບອກວ່າຊິສູນພັນບໍ່? ຮະ? ຫິ່ງຫ້ອຍ. ກະເລີ່ມບໍ່ຢາກມີແລ້ວນະ. ແມ່ນ ອີ່ຫຼີເດ້. ເຮົາໄປຢູ່ນຳຫ້ວຍຈັ່ງຊີ້ຫັ້ນ ຖ້າເປັນປົກກະຕິຫັ້ນມັນຊິບອກ ແບບມັນຊິອອກແບບເຕັມແຮງ ແບບມີແຕ່ແສງ ຫິ່ງຫ້ອຍ. ແຕ່ຊຸມື້ນີ້ແບບເຮົາໄປແບບມືດໄປ ແມ່ນ ບໍ່ເຫັນອີ່ຫຍັງເລີຍ. ມັນເລີ່ມຊິບໍ່ມີລະ ເຮົາຊິເຫັນແຕ່ມັນກໍຍັງໜ້ອຍ ບໍ່ໄດ້ຫຼາຍ. ໂດຍ. ເນາະ ກິນແມ່ເນາະ. ກິນໂລດໄດ໋ເນາະ. ຂຽດພີ່ນ້ອງເອີຍ ຂາຊີ້ລູກປາງງາງຄືເກົ່າ. ໂດຍ. ນີ້ ກິນຂຽດຄືເກົ່າເດີມື້ນີ້ພີ່ນ້ອງເອີຍເນາະ. ກິນກົບກິນຂຽດເນາະ ຂຽດດຸກເກເລພີ່ນ້ອງເອີຍ. ກິນແຫຼະ ກິນນຳກັນ. ກິນ ກິນເນາະ. ໂດຍ. ກິນນຳກັນພີ່ນ້ອງເອີຍເນາະ. ກິນແຕ່ຂາມັນແຫຼະເນາະ. ເພາະວ່າກິນກົບກິນຂຽດນີ້ ກິນຫຍັງກໍແລ້ວແຕ່ ກິນແຕ່ຂາພີ່ນ້ອງເອີຍ. ໂດຍ. ແຊບບໍ່? ແຊບຄືເກົ່າ. ເນາະ. ອັນນີ້ຂຽດມາເຊົ້ານີ້. ຮະ? ອັນນີ້ຂຽດມາເຊົ້ານີ້. ໂຕນີ້ນະ? ໂດຍ. ໂຕໃໝ່ອີກບໍ່ນີ້ນະ? ໂດຍ. ເອົາ ກິນໄຫນ ກິນເຂົ້າ. ກິນ ກິນ ກິນເນາະ. ໂດຍ. ກິນນຳກັນເດີພີ່ນ້ອງເດີ. ມາກິນເຂົ້ານຳກັນເດີ. ເນາະ ກິນຂຽດຄືເກົ່າລະຫວາ? ໂດຍ. ເນາະ. ມັນຄືຄວັນເນາະ. ຄວັນ ແມ່ນບໍ່? ຍຳກະມອນ. ເອົາອອກໄຟບໍ່? ມັນປານຫຍັງ ຂາຂຽດນ້ອຍ ຂາຂຽດຕະໂມະ. ຈະເອົາໄປໄວ້ໃສ? ໄປຢູ່ນອກ ໄປຕາລາງພຸ້ນ. ໂອ້ຍ ໄຟໄໝ້ເດ້. ຢ່າເດີ. ເອີ ມອດຈົນເຈືອໄດ໋. ໄຟໄໝ້ ເຫັນໃນອັນຂ່າວໄຟໄໝ້ປ້ຳນ້ຳມັນຢູ່ເຊໂນ ປ້າໂທ້. ແມ່ນບໍ່? ໄຟໄໝ້ຮ້ານຂາຍເຄື່ອງນີ້ແຫຼະເນາະ. ເອົາ ແລ້ວ ແລ້ວ. ໂດຍ. ແກງຂຽດ. ກິນ ກິນ. ກາງຄືນກໍຍັງບໍ່ແລ້ວ. ຮະ? ເພິ່ນເຮັດກາງຄືນໄດ້ເນາະ. ໂດຍ. ອະທິຖານກ່ອນ. ເປັນໃດ? ບອກວ່າອະທິຖານກ່ອນ. ເອົາ ກ່ອນກິນເຂົ້າບໍ່? ໂດຍ. ເຮົາຕ້ອງອະທິຖານວ່າແນວໃດ? ຂໍໃຫ້ປອດໄພ. ເອີ ບໍ່ໃຫ້ແຄ້ນບໍ່ໃຫ້ຫຍັງຊີ້ບໍ່? ໂດຍ. ເອີ ທຸກຄັ້ງບໍ່? ເພາະວ່າເຮົາເຂົ້າ ເພາະວ່າເຮົາເຂົ້າອັນນັ້ນນີ້ເດ້ເນາະ. ໂດຍ. ຈັກປີແລ້ວເລີ່ມເຂົ້ານີ້? ຕັ້ງແຕ່ລຸ້ນພໍ່ເຮົາ. ບໍ່? ອໍ ຕັ້ງແຕ່ລຸ້ນພໍ່ເລີຍ ກະບໍ່ໄດ້ເຄີຍອອກເລີຍເນາະ. ເຂົ້າສາສະໜາຕະຫຼອດເລີຍເນາະ. ໂດຍ. ເບິດເຮືອນເລີຍ. ກິນ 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 ເບິ່ງພີ່ນ້ອງເອີຍ ຂໍຊີມເບິ່ງອັນແກງລາວກ່ອນເນາະ ເປັນແນວໃດ? ເຜັດ ເຜັດແຮງ. ຢາກຮູ້ລົດຊາດຫັ້ນນະ ວ່າມັນ ໃສ່ໜ້ອຍດຽວກໍຍັງເຜັດ. ວ່າມັນຊິເປັນລົດຊາດແບບໃດ? ສົ້ມໆ ເຜັດແມ່ນບໍ່? ໄດ້ຢູ່ ແຕ່ບໍ່ເຜັດປານໃດ. ແມ່ນບໍ່? ແຕ່ກະນົວເລິກຢູ່ໃດ໋ ເພາະວ່າຜົງລົດ ຜົງຊູລົດລາວໃສ່ໄປສອງເທື່ອກີ້ນີ້ເນາະ. ໂດຍ. ມັນຊິເປັນຫວານໆ ເຫຼື້ອມໆ ຫັ້ນນະ ໃສ່ຜົງນົວຫຼາຍເນາະ ກະໄດ້ຢູ່ ໂອເຄຢູ່ ກິນໄດ້ຢູ່ ບໍ່ຖືວ່າຂີ້ດາຂີ້ເດ. ເອີ ເອົາ ກິນ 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 ກິນແກງຂຽດແຫ້ງ. ກິນໄໝ? ເອົາ ອ້າຍກໍກິນນຳກັນ. ກິນ ກິນເນາະ ກິນໂຕນີ້ດອກ ມັນຈັ່ງບໍ່ຄາວມືປານໃດເນາະ. ກິນຂຽດຄືເກົ່າເດີມື້ນີ້ພີ່ນ້ອງ. ເອົາ ໃສ ໃຜຢູ່ຂ້າງຫຼັງອະ? ບໍ່ມີຄົນນະ. ເຂົ້າເດີ. ບໍ່ເຫັນຄັບເນາະ ກິນແລ້ວກະຍ່າງອອກນີ້ກະບີບອອກຄືເກົ່າ ມັນຊິບໍ່ຫຼົມທາງອັນນີ້ ທາງຍ່າງເພິ່ນນະ ບອກໃຫ້ມ້າງອອກເນາະ. ມີແຕ່ວ່າບຸນຊິເມືອກ່ອນເດີຊັ້ນເດີ. ໂດຍ. ວ່າຊິ ອ້າຍບໍ່ຢູ່ກິນເຂົ້າກ່ອນບໍ່? ກິນ ກິນເນາະ. ໂດຍ. ຍັງບໍ່ຢາກແຮງປານໃດ ກິນເຂົ້າເດິກຢູ່ນະ ກິນແລ້ວນອນຈັ່ງຕຸ້ຍດຽວນີ້. ທ້ອງໂຢດເອົາໂຢດເອົາເນາະ. ໂດຍ. ເອົາ ຝົນຊິຕົກລະ ຕາກເກີບໄວ້ນະ ຊິເມືອກ່ອນບາດນີ້ເນາະ 7 ໂມງແລ້ວພີ່ນ້ອງເອີຍ. ໂດຍ ໂດຍ ເນາະ ຂວັນຫຼາຍແຮງ ກ່ອນເນາະ. ໄປ ຢູ່ດີມີແຮງ ມື້ອື່ນພໍ້ກັນໃໝ່ ຢູ່ດີມີແຮງເດີ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ສຸຂະພາບແຂງແຮງ ລ່ຳໆລວຍໆ ຂໍໃຫ້ພະເຈົ້າອວຍພອນ ເນາະ. ໃຫ້ແລ້ວພີ່ນ້ອງ ກິນເຂົ້າພ້ອມ ເພາະວ່າຂວັນແຮງ ເນາະ. ເອີ ເອົາ ເອົາເນາະ ກິນ ຂຽດ ຂາຊີ້ປາງາງ ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍເນາະ ຄ່ຳມືດແລ້ວ ປາດໂທ້ ໄຕ້ຟືນໄຕ້ໄຟໄດ໋ນີ້ເນາະ. ໄປ ໄປ ພົບເຈີກັນມື້ອື່ນພຸ້ນລະເນາະ ຫາການກົບການຂຽດ ເອີ ນີ້ ໄປຊະພີ່ນ້ອງ ໄປແລ້ວເດີ ສະບາຍດີ.